ຂົ້າໄວ ຝົນຕົກ ເຂົ້າໃນ ເຂົ້າ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະຍັງຢູ່ໃນປ່າເນາະ ຫຼືວ່າໃນຫ້ວຍ. ເມື່ອກີ້ເຮົາກະຍ້າຍທີ່ພັກ ຊ່ວງເຮົາເດີນທາງເຮົາກະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ແຕ່ວ່າຊ່ວງນີ້ກະຊິກະກຽມມຸງໄພບັດ ຢ້ານຝົນຕົກເນາະ. ຄືນນີ້ກະພວກເຮົາຊິມານອນນີ້ ໝ່ອງທີ່ພັກເກົ່າຂອງເຮົາໄດ້ເຮັດໄວ້ເນາະ ຊິກຽມມຸງໄພບັດ ຢ້ານຝົນຕົກ ແລະ ເຂົ້າມາເບິ່ງ ລະດູຍາມນີ້ນີ້ມັກຝົນຕົກ ແຕ່ວ່າບໍ່ຮູ້ວ່າມັນຊິຕົກຊົ່ວໂມງໃດ ມືດຕຶບເລີຍ. ໂລ່ງເລີຍ. ນີ້ ລຽບຮ້ອຍ ມຸງໄພບັດ ແຕ່ຈັກໜ້ອຍເຮົາຊິເອົາເຟືອງມາປູບ່ອນເຮົານອນເນາະ. ເຮົາເອົາຫີນເຕັງນີ້ ເຮົາຢ້ານລົມພັດແຮງ. ຍັດເຂົ້າເລີຍຟືນ ຝົນຕົກ ຕົກແລ້ວພີ່ນ້ອງເອີຍ. ເອົາເຂົ້າໄວ ຝົນຕົກ ຕົກແລ້ວ ຕົກແລ້ວ. ພໍດີເຮົາມຸງໄພບັດເສັດລຽບຮ້ອຍ ກະຝົນຕົກພີ່ນ້ອງເອີຍ. ແຕ່ຊ່ວງນີ້ຝົນຕົກຍັງບໍ່ທັນແຮງປານໃດ. ເຮົານີ້ປຽກຕົນໂຕ ເຮົາແຂ່ງຝົນ ຊ່ວງຝົນຕົກ ເມຍຢູ່ໃນ ຍັງຕົກແຮງຢູ່. ສະບາຍດີໄວ້ລູກ ສະບາຍດີ. ເຈົ້າມາກັບໃຜ? ມາກັບປູ່. ນ້ອງຕາເພິ່ນມາກັບປູ່ ໄປຫາກິນ. ນີ້ຄົນຈຸເອື້ອຍເພິ່ນໄປບາງຄຳມາພັກຢູ່ນີ້ ຝົນຕົກ. ຕົກແຮງຂະໜາດເລີຍ. ມື້ນີ້ນີ້ຕົກເຫິງຂະໜາດ ເກືອບຊົ່ວໂມງໜຶ່ງຍັງບໍ່ທັນເຊົາ. ຊ່ວງນີ້ກໍເຕັມ ຍາດພີ່ນ້ອງທີ່ໄປທຳມາຫາກິນ ໄປຫາບາງຄຳ ຫຼືຝົນຕົກມາພັກມາອາໄສບ່ອນທີ່ພັກເຮົານີ້ແຫຼະ. ເຂົ້າໃນ ເຂົ້າໃນ ປຽກເຂົ້າໃນເລີຍ. ຟິງໄຟ ຟິງໄຟຫັ້ນ. ນີ້ ພໍດີເຕັມທີ່ພັກເລີຍ. ເຂົ້າໃນຈະມາຄ່ອຍປຽກ. ຝົນຕົກຍັງບໍ່ທັນເຊົາ. ຫຼັງຝົນຕົກເຊົາແລ້ວກໍພໍດີຟ້າແຈ່ມໃສ. ນີ້ ຝົນຕົກເຊົາກໍພາກັນອອກເມືອຈາກທີ່ພັກຂອງເຮົາ. ຊ່ວງນີ້ກໍເວລາປະມານ 5 ໂມງ ຊິໄປໃສ່ມອງໄວ້ ຢ້ານກາງຄືນຝົນຊິຕົກອີກ ເພາະວ່າຍັງຟ້າຮ້ອງຢູ່. ສ່ວນນ້ອງບົວພາກັບນ້ອງຕຸກຕາເພິ່ນກໍຫຸງເຂົ້າຫຸງນ້ຳເນາະ ແຕ່ຄືນນີ້ບໍ່ຮູ້ວ່າຊິໄດ້ຂອງກິນພໍ່ແມ່ເອີຍ ເພາະວ່າຫວ່ານແຫເມື່ອກີ້ແຕ່ລຸ່ມຮອດນີ້ກໍບໍ່ໄດ້ພໍໂຕ. ມີແຕ່ຖ້າເຍືອງເບິ່ງກົບເບິ່ງຂຽດນີ້ແຫຼະ. ເອົາໃສ່ແຖວຫັ້ນແຫຼະ ບໍ່ໂມກ ຢູ່ຫັ້ນແຫຼະ. ນີ້ພີ່ນ້ອງເບິ່ງ ເຮົາກໍໃສ່ມອງໄວ້ຢູ່ນີ້ແຫຼະ ແຕ່ຫຼັງດຽວເຮົາຖ່າຍໃຫ້ພີ່ນ້ອງເບິ່ງເນາະ. ນີ້ ຍັງລູກສອງຄົນເມືອໃສ່ແຖວລຸ່ມພຸ້ນແຫຼະ. ໂອ້ ທາງນັ້ນມືດ ຢ້ານຕົກອີກຕອນແລງ ກາງຄືນຈັກໜ້ອຍ. ແລ້ວບໍ່ພວກເຈົ້າໃສ່? ແລ້ວ. ຢູ່ໃສ? ໄປອາບນ້ຳ ໄປອາບນ້ຳ. ໄປ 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 ໄປ. ໂຕມັນເປື້ອນອາຫານທາງ ໄປອາບນ້ຳ. ເຈົ້າຫຸງເຂົ້າແລ້ວຫຼືບໍ່? ບໍ່ໄດ້ຂອງກິນແລ້ວມື້ນີ້ ກິນເຂົ້າຕອນກາງຄືນແລ້ວ ຖ້າອັນເມຍເບິ່ງຂຽດພຸ້ນ ນ້ອງຕາກໍນອນ. ຊ່ວງນີ້ກໍພໍດີ 6 ໂມງຫຍັງ. ລູກເມຍກໍຢູ່ໃນກະຕູບ. ລູກເມຍກໍຢູ່ໃນທີ່ພັກນະ ດັງໄຟ ຍັງບໍ່ທັນໄດ້ອາຫານການກິນ. ຖ້າຊິມືດໆ ກະນ້ອງຢູ່ນີ້ແຫຼະ ເຮົາຊິພາລູກເມຍໄປເຍືອງຫາອາຫານການກິນ. ລູກເມຍກໍພາກັນນອນ ຍັງບໍ່ທັນໄດ້ຂອງກິນ ຖ້າເຍືອງຂຽດກ່ອນ ຈຶ່ງຄ່ອຍເຮັດກິນ ຖ້າວ່າໄດ້ຂຽດ. ໄປ ຊ່ວງນີ້ກໍພາລູກເມຍໄປເຍືອງຂຽດຫາຂອງກິນ. ມີຢູ່ບໍ່ລູກ? ມີ ໃຊ່ ຄ່ອຍຍ່າງຄ່ອຍປາງເດີ ເບິ່ງງູເດີ. ແລະ ຜົນງານລູກເມຍໄປຫາກິນ ໄດ້ອາຫານແລງຢູ່ ພໍໄດ້ກິນ. ຄົນ ນ້ອງຕາໄດ້ຈັກໂຕ? ບໍ່ມີພໍໂຕ? ບໍ່ມຸກໄດ້ສີ່ໂຕບໍ່? ໂອ້ ເກັ່ງແລ້ວ. ຜົງນົວ ນີ້ ຫົວສີໄຄ ເຄື່ອງຫອມຄົບຢູ່ນີ້ແຫຼະ. ປາກັບຂຽດ. ເອົາ ໃສ່ນ້ຳໜ້ອຍໜຶ່ງ. ວ້າຍ ສຸກຮຽບຮ້ອຍ. ເຮົາອົບເອົາ ເຮົາບໍ່ໃສ່ນ້ຳຫຼາຍນີ້ນົວ ເຮັດຊີ້ນ ເຮົາໃສ່ນ້ຳຫຼາຍນີ້ຈາງ. ປະມານນີ້ແຫຼະ ອາຫານການກິນຂອງເຮົາຄືນນີ້. ເອົ້າ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າເດີ ໄປທຳມາຫາກິນ ໃຊ້ຊີວິດຊີວາໃນປ່າໃນດົງ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າໄຂ້. ມາ ມາ ພໍ່ແມ່ພີ່ນ້ອງທຸກຄົນ ກິນເຂົ້ານຳກັນ. ມາ ມາ ພໍ່ແມ່ເອີຍ ກິນເຂົ້າຊ່ວງ 9 ໂມງ ຫຼືວ່າ 10 ໂມງ ເພາະວ່າເຮົາກະຊ່ວງແລງໆ ເຮົາບໍ່ໄດ້ຂອງກິນ. ອັນນີ້ກະຖ້າການກົບການຂຽດ ຈັ່ງຄ່ອຍໄດ້ກິນອາຫານແລງ ເພາະວ່າເມື່ອກີ້ຕອນ 3-4 ໂມງກໍຝົນຕົກ ຝົນຕົກແຮງ. ນ້ອງຕາເພິ່ນກໍມາຊ່ວງ 3 ໂມງ ເພິ່ນມາກັບປູ່ ພໍດີປູ່ລາວກັບ ລາວມາກັບພໍ່ຂອງເຮົານີ້ແຫຼະ. ບວງໃສ່ ເຮົາອົບ ຫຼືວ່າເຮົາເອາະນີ້ແຊບເດ້ ປະເພດປາ ຫຼືວ່າຂຽດ. ຄັນເຮົາໃສ່ນ້ຳຫຼາຍນີ້ ມັນຢາກຈາງ. ຈັກໜ້ອຍນີ້ຖ້າເດິກໆ ໃຫ້ບ່າວຕົ້ມກັບບ່າວມຸກເປັນຜູ້ຫາອາຫານ ກໍໄດ້ກິນມື້ອື່ນເຊົ້າ ຍັງແຂງແຮງ. ຈ້າ. ກິນ ກິນ ກິນແລ້ວກໍນອນ ເມື່ອຍລະ. ຄືນເມື່ອວານນີ້ກໍເຮົາກໍບໍ່ໄດ້ນອນຊ້ຳ ຢູ່ໝົດຄືນຊ້ຳບໍ່ໄດ້ຂອງກິນ ໄດ້ຂຽດສອງສາມໂຕ. ຊ່ວງນີ້ພໍດີກິນເຂົ້າແລ້ວ ແລ້ວກະລູກເມຍພາກັນນອນແລ້ວ ເພາະວ່າເຮົານອນຄືນນີ້ນີ້ ເຮົາບໍ່ໄດ້ປິດໄຟ. ຄວາມຈິງເຮົາກໍຢາກສັບກະພາກ ແຕ່ວ່າບໍ່ທັນ ຝົນຕົກກ່ອນ ກໍເລີຍນອນແບບນີ້. ເພາະວ່າໄຟຂອງເຮົາກໍມີສອງອັນທີ່ໄຕ້ໄວ້ກາງຄືນ. ເອົາ ຊ່ວງນີ້ເຮົາກໍຊິຂໍໂຕໄປກ່ອນ ພໍ່ແມ່ພີ່ນ້ອງເອີຍ. ເຮົາມາເຈີກັນໃໝ່ໃນຕອນເຊົ້າມື້ອື່ນ. ກຽມນອນພັກຜ່ອນ ເມື່ອຍແຮງ ຫາຢູ່ຫາກິນກໍບໍ່ໄດ້ ອີກຢ່າງກໍແຂ່ງຝົນເມື່ອກີ້.